ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວແອນ້ອຍ ແກ້ວວິໄຊ ອີກຄືເກົ່າເດີພີ່ນ້ອງ. ຕອນນີ້ຫາກຂ້ອຍຢູ່ງານດອງເດີ ຂ້ອຍມາງານດອງພີ້ແຫຼະ ຢູ່ເຮືອນນ້ອງແອ້ມ ກໍເປັນງານດອງຂອງນ້ອງແອ້ມນີ້ແຫຼະ ຜູ້ທີ່ນັ່ງຢູ່ນີ້ແຫຼະພີ່ນ້ອງເອີຍ. ຕອນນີ້ກຳລັງນັ່ງລໍຄອຍຖ້າທາງເຈົ້າບ່າວມາຮອດມາເຖິງເນາະ ເພິ່ນກໍໄດ້ນັ່ງຢູ່ໃນພາຂວັນນີ້ຖ້າເຈົ້າບ່າວ. ເຈົ້າບ່າວຍັງບໍ່ທັນໄດ້ມາຮອດ. ເຈົ້າບ່າວນີ້ແມ່ນບ້ານນາແພກເດີ ເຈົ້າສາວນີ້ແມ່ນບ້ານນາຄຳໃຕ້ເຮົາ ບ້ານບ່າວແອ. ຖືວ່າງານແຕ່ງຂອງນ້ອງແອ້ມ ຖືວ່າບ້ານເຮົານີ້ກໍໃນເດືອນ 6 ນີ້ຖືວ່າຈົບໃນງານນີ້ແຫຼະພີ່ນ້ອງເອີຍ ງານສຸດທ້າຍໃນງານນ້ອງແອ້ມເຮົານີ້ ນີ້ແຫຼະ. ແຕ່ເອື້ອຍອ້າຍນ້ອງບ້ານນາຄຳໃຕ້ເຮົາກໍຫຼັ່ງມາ ກໍຢາກໝົດແຫຼະພີ່ນ້ອງເອີຍ ຍາດຕິພີ່ນ້ອງບ້ານເຮົານີ້ ມາຊ່ອຍກັນຮີດຄອງປະເພນີບ້ານນາຄຳໃຕ້ເຮົາ ທຳງານດອງ ແລ້ວກໍໄດ້ຫາໝົດບ້ານໝົດເມືອງນີ້ແຫຼະເນາະ. ນີ້ ຍັງບໍ່ທັນໄດ້ເຂົ້າສູດເຂົ້າເອົາຂວັນເດີພີ່ນ້ອງເດີ ຍັງນັ່ງລໍຄອຍຖ້າທາງເຈົ້າບ່າວຢູ່. ນີ້ແຫຼະໃຫ້ເອັຟຊີເຫັນນຳນີ້ແຫຼະ ນ້ອງແອ້ມ ທີ່ລາຍງາມກໍເບິ່ງເອົາເດີ ເອັຟຊີເດີ. ນີ້ແຫຼະ ເພິ່ນກໍໄດ້ເຂົ້າມາສ້າງຄອບສ້າງຄົວແຫຼະ ຍາມລົງໄຮ່ລົງນາແຫຼະ ເພິ່ນຫາຜູ້ໄຖນາໃຫ້ເພິ່ນ. ທາງໜ້າເປັນອຳນາດການປົກຄອງ ເພິ່ນຈົດໃບນ້ຳຕານສານກົມ ກໍສຳເລັດເສັດສິ້ນແລ້ວ ມີແຕ່ນັ່ງແອ່ນນັ່ງລົມກັນຖ້າເຈົ້າບ່າວເພິ່ນຕອນນີ້ພີ່ນ້ອງເອີຍ. ເອັຟຊີເຮົາທຸກຄົນເຫັນກໍຝາກກົດໄລ້ກົດແຊ ກົດຕິດຕາມບ່າວແອນ້ອຍ ແກ້ວວິໄຊນີ້ເດີ ເອັຟຊີເດີ. ເອັຟຊີຢູ່ໃກ້ຢູ່ໄກ ຢູ່ໄທຢູ່ລາວກໍດີ ບ່າວແອນ້ອຍ ແກ້ວວິໄຊ ກໍຍັງຄິດຮອດຄິດເຖິງເອັຟຊີໝົດທຸກຜູ້ທຸກຄົນຢູ່ ຍັງຮັກຍັງແພງເດີ ເອັຟຊີເດີ. ຄືເຂົາມາເພີ່ມເຂົ້າໄປ. ແນະນຳອ່ອນ ແນະນຳແຂງ ຢູ່ວ່ານ້ຳແຂງອ່ອນ ນ້ຳອ່ອນ. ໂອ້ ໂຕໄວ້ມາບໍ່ນະ. ວັນນີ້ເຈົ້າບ່າວກໍມານັ່ງຮຽງກັນໄດ້ພີ່ນ້ອງເອັຟຊີທຸກຄົນເລີຍ ກຳລັງກ້າວເຂົ້າຊິສູດເຂົ້າເອົາຂວັນບາດນີ້. ເດ້ ເຈົ້າບ່າວກໍມາຮອດມາເຖິງແລ້ວບາດນີ້. ບໍ່ແລ້ວ ເອົາເລີຍພີ່ ບໍ່ເວົ້າມື້ຊັ້ນເດ້ ເຂົາບໍ່ໄດ້ກິນນຳຊຸມເຈົ້າເດ້ບາດນີ້ໃດ. ຂອງເຈົ້າໄປ ເຂົາເອົາຂອງເຈົ້ານີ້. ໂອ້ ໂທ້ ແລະ ໝວດທີ 2 ສະບັບເຕັມປີ 05 ຄສຊ ລົງວັນທີ 26 ກໍລະກົດ ປີ 2008. ອີງໃສ່ການຮ້ອງຂໍແຕ່ງດອງຂອງຄູ່ບ່າວສາວທີ່ມີຄວາມມັກຮັກກັນ ເຈົ້າໜ້າທີ່ລະບຽບຄອບຄົວຂອງບ້ານນາຄຳໃຕ້ ເມືອງອາດສະພັງທອງ ແຂວງສະຫວັນນະເຂດ ຈຶ່ງເຫັນດີຕົກລົງອະນຸຍາດໃຫ້ທ້າວພວງ ອາຍຸ 34 ປີ ບ້ານນາ ແຕ່ງດອງກັບນາງແອມ ອາຍຸ 33 ປີ ບ້ານນາຄຳໃຕ້ ເມືອງອາດສະພັງທອງ ແຂວງສະຫວັນນະເຂດ ໃຫ້ເປັນຄູ່ຂອງທ້າວຈາດ ແລະ ນາງຈັນ ຢູ່ 2 ບ້ານນາຄຳໃຕ້ ເມືອງອາດສະພັງທອງ ແຂວງສະຫວັນນະເຂດ. ວ່ານຳເຈົ້າໜ້າທີ່ລະບຽບຄອບຄົວເຫັນດີຕົກລົງອະນຸຍາດໃຫ້ຄູ່ບ່າວສາວແຕ່ງດອງນຳກັນ ນັບແຕ່ວັນທີ 11 ເດືອນ 5 ປີ 2006 ກົງກັບມື້ແຮມ 10 ຄ່ຳ ເດືອນ 6 ລາວ ພ.ສ. 2559. ອັນນຳໃນການສູ່ຂໍທັງສອງຝ່າຍໄດ້ຄ່າດອງທັງໝົດ ຂໍຄວາມສະຫງົບໜ່ອຍເດີ ຈັກໜ່ອຍເດີ ຟັງເບິ່ງອັນພໍ່ບ້ານເພິ່ນອ່ານໃບນ້ຳຕານ. ມັນໄກໂພດຈານ ຈານ. ໂດຍ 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 ໂດຍ. ເຖົ້າແກ່ບໍ່ໄດ້ພັກ. ໄດ້ແຫຼະ ໂອເຄ ສ່ຳນີ້ກະ ໃນກໍລະນີທີ່ມີການຢ່າຮ້າງ ການຂາຍດອງ ການຊາຍຍັງໄດ້ນຳເອົາຝ່າຍຍິງ ໃນເວລາແຕ່ງດອງ ອັນເປັນເມຍໃນ ຕ້ອງນຳມາປະຕິບັດຕາມຢ່າງທີ່ໄດ້ຕົກລົງໃນໜັງສືເຊັນສັນຍາແຕ່ງດອງ. ຖືວ່າບ້ານເຮົານີ້ງານສຸດທ້າຍແລ້ວນີ້ເນາະ. ຖືວ່າງານສຸດທ້າຍເດີ ເອັຟຊີທຸກຄົນເດີ. ໃນເດືອນ 6 ກະແຮມເລີຍ ຈັກຄ່ຳເລີຍ ແຕ່ວ່າລົງໄດ້ ຖືວ່າປິດງານນີ້ກະຖືວ່າໃຜກະອອກໄຮ່ອອກນາໄດ້ບັດນີ້ເນາະ. ບໍ່ແມ່ນກ້າຍາວແລ້ວ ຝົນຕົກລົງມາແຮງ ເດືອນໜ້າອອກມານີ້ກະໄດ້ດຳແລ້ວນີ້ເນາະ. ດຳໄວກັນແລ້ວໄວເຮີ້ຍ. ບັດຕອນໝູ່ດຳເຮົາກະນັ່ງເບິ່ງເດ້. ໃຫ້ທາງເຖົ້າແກ່ ເຈົ້າໜ້າທີ່ບ້ານເມືອງ ຮັບມືຕາມຮີດຄອງ ແລະ ໄດ້ ໄດ້ນັບ ມັນບັງເນາະ. ກຳລັງຊຸດ ກຳລັງຊິເລີ່ມເຂົ້າຊຸດເຂົ້າເອົາຂວັນແລ້ວເດ້ ພີ່ນ້ອງເອັຟຊີທຸກຄົນເດ້. ຕອນນີ້ກະແນວໂຮມເພິ່ນກະໄດ້ນັບເຂົ້າເອົາຂວັນແລ້ວ ສຳລັບກັບໝໍສູດເພິ່ນເຂົ້າໄປສູດເຂົ້າເອົາຂວັນແລ້ວບາດນີ້. ບ່າວແອນກະໄດ້ອັດຄລິບບັນຍາກາດສົດໆລົງໄປໃຫ້ເອັຟຊີເຮົາທຸກຄົນເຫັນນຳກັນນີ້ແຫຼະ. ເປັນງານດອງສຸດທ້າຍບ້ານບ່າວແອ. ແນວໂຮມລວດເພິ່ນກຳລັງອັນນັບເຂົ້າເອົາຂວັນ ແຕ່ວ່າໝໍສູດຍັງບໍ່ທັນໄດ້ສູດເດີພີ່ນ້ອງເດີ. ກຳລັງເລີ່ມ ກຳລັງເລີ່ມ. ເຈົ້າສາວເຮົາກັນເນາະ ສົບແດງບໍ່ໄຫຼຢູ່. ນີ້ແຫຼະ ເປັນນ້ອງແອມເດີ ເພິ່ນກະໄດ້ສ້າງຄອບສ້າງຄົວແລ້ວ ມື້ນີ້ກະຖືວ່າສະຫຼະຄວາມໂສດ ມາບໍ່ໂສດແລ້ວເດ້ບາດນີ້ແຫຼະ. ມີຄອບມີຄົວແລ້ວບາດນີ້ ເພິ່ນຫາອັນຜູ້ຄັດໄຮ່ໄຖນາໃຫ້ເພິ່ນໄດ໋. ເດືອນ 5 ຟ້າ 6 ມາແລ້ວກະຢາກຫາຄູ່ຫາຄີງຄືແນວນີ້ແຫຼະ ກະໄດ້ຜູ້ໄຖໄຮ່ໄຖນາ ເອັຟຊີທຸກຄົນເລີຍ. ເອັຟຊີກະຫາຊອກເອົາເດີ ຫາຊອກເອົາຄືນ້ອງແອມເຮົານີ້ແຫຼະນີ້. ມືຂວາປ້ອນໄຂ່ນ້ອງບໍ? ຂວາປ້ອນໄຂ່ອ້າຍ. ມືຂວາປ້ອນໄຂ່ອ້າຍ ມືຊ້າຍປ້ອນໄຂ່ນາງ ມືຊ້າຍປ້ອນໄຂ່ນາງ ເພິ່ນວ່າ ອັນນີ້ແຫຼະເນາະ. ໂດຍ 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 ໂດຍ. ນີ້ເດ້ ໝໍສູດເພິ່ນນີ້ ໝໍສູດກຳລັງເລີ່ມເຂົ້າ ໝໍຈະໄດ້ສູດເຂົ້າເອົາຂວັນແລ້ວ ເອັຟຊີທຸກຄົນເລີຍ. ຍາດຕິພີ່ນ້ອງບ້ານເຮົາກະມາ ກະມາກໜ້າຫຼາຍຕາໄດ້ຜູ້ປ້າທຸກຄົນ ເບິ່ງດູພີ່ນ້ອງ. ຕອນນີ້ຜູກແຂນໝໍສູດ ໄດ້ເມຍງາມໆ ສຸດສວຍສະອາດ ເວລາເພິ່ນສູດເຂົ້າຂວັນແລ້ວ ຈົບໄປແລ້ວ ກໍຖືວ່າໄດ້ຜູກແຂນ ຍາມເຈົ້າໄປເຈົ້າມາ ໃຫ້ເຈົ້າໄປສະດວກ ເອົາໄມ້ເພິ່ນເອົາມາໃຫ້ແດ່ ໂຮມເພິ່ນມາໃຫ້ແດ່ ໃຫ້ເຈົ້າໄດ້ກັບນົມຂອງນ້ອຍຂອງໃຫຍ່ ໃຫ້ໄດ້ກິນຕົ້ມໄກ່ໂຕໃຫຍ່ໆ ໃຫ້ເປັນເສດຖີມີພະລັງອຳນາດ ໃຫ້ເຈົ້າເປັນນັກປາດສຸດຊົ່ວ ສີວັງອານໍ ສຸຂັງພະລັງ ມັນໃສ່ ເຫັນບໍ່ ເອັຟຊີທຸກຄົນນີ້ ຜູກຂໍ້ຕໍ່ແຂນກັນແລ້ວຮຽບຮ້ອຍ ໝໍສູດເຮົາກໍສູດແລ້ວແຫຼະ ບາດນີ້ ເງິນເພິ່ນເຫຼືອແຂນ ພີ່ນ້ອງເອີຍ ຈົນໃສ່ໂອໄດ້ພຸ້ນ ເຫັນບໍ່ ຈົນໃສ່ໂອ. ໂອ້ຍ ເງິນເພິ່ນກໍຫຼາຍ ໝູ່ຄູ່ມາຜູກຂໍ້ຕໍ່ແຂນ ໝົດນີ້ແຫຼະເນາະ ທັງເຖົ້າທັງແກ່ກໍໄດ້ຜູກຂໍ້ຕໍ່ແຂນເພິ່ນ. ແລ້ວກະຍາດຕິພີ່ນ້ອງກໍເຂົ້າມາຜູກຄໍຕໍ່ແຂນ ມັນກະ ມັນເຫຼືອແຂນ ມັນກໍເລີຍໄດ້ໃສ່ໂອໄດ້ພີ່ນ້ອງເອີຍ. ເງິນກໍດີ ຄົນກໍມາມາກໜ້າຫຼາຍຕາຫຼາຍ ກະສົມບ້ານເຮົາບໍ່ໃຫຍ່ພີ່ນ້ອງເອີຍ. ບ້ານນາຄຳໃຕ້ເຮົານີ້ມີແຕ່ 76 ຫຼັງຄາເຮືອນພີ່ນ້ອງ. ຖືວ່າຈົບແລ້ວບາດນີ້ ຊຸດເຂົ້າຂອງຂວັນກໍມີແຕ່ຖ້າພວກໃພ້ພວກເຂີຍເພິ່ນເນາະ. ບາດນີ້ລໍຖ້າພາເຂົ້າຂຶ້ນມາບາດນີ້ ຖືວ່າແລ້ວໂຕນີ້ແລ້ວ ແລ້ວກໍມີແຕ່ເຂົາຍໍພາເຂົ້າມາເດີພີ່ນ້ອງເອີຍ. ຍໍພາເຂົ້າມາແລ້ວກໍຮັບປະທານອາຫານແລ້ວ ແລ້ວກໍມີແຕ່ໄດ້ອຳລາພາຈາກກັນເມືອບາດນີ້ ຈົບພີ່ນ້ອງເອີຍ. ຖືວ່າກະບໍ່ໄດ້ຍາກປານໃດພີ່ນ້ອງເອີຍ. ຖືວ່າເຮົາມາແຕ່ເຊົ້າກະເຮັດແຕ່ເຊົ້າ. ເດ້ ໝໍສູດເພິ່ນກໍມາຜູກຄໍຕໍ່ແຂນອັນເຂີຍເຮົາ. ໂອ້ ຫຼາຍເດ້ໝໍສູດເຂົາເວົ້າເນາະ ສົມກັບເປັນໝໍສູດຢູ່ດອກ. ຂໍໃຫ້ລູກຫຼານໄດ້ເງິນຄຳແກ້ວສູ່ປະການເດີ ຫຼານໄດ້ອາຍຸວັນໂນສຸກ. ນົບເອົາເດີພວກເຈົ້າເດີ. ໂອ້ຍ ເພິ່ນກໍເວົ້າຄັກຢູ່ໃດ໋ ສາທຸແຫຼະ. ຂໍໃສ່ຢູ່ຫັ້ນແລ້ວ. ແນວໂຮມນີ້ເພິ່ນມືຄ້ຳຂ້າງ. ຊັ້ນລະຄືຊິໝົດແລ້ວເນາະ ຜູ້ຜູກຄໍຜູກແຂນ. ໂດຍ ໝົດແລ້ວບາດນີ້. ໝໍໄສ້ກັບໝໍຊື່ເຂົ້າມາບາດ. ໝໍຊື່ໝໍໄສ້ເຂົ້າມາ. ໝໍໄສ້ໝໍຊື່ເຂົ້າມາແລ້ວບາດນີ້. ຢືນໂລດ ຢືນໂລດ ຢືນ ຢືນ ຢືນຂຶ້ນໂລດ. ນີ້ເປັນໝໍໄສ້ໝໍຊື່ເພິ່ນນັ້ນນະ. ໝໍໄສ້ແຫຼະນີ້ ເຂົາບອກແລ້ວກໍໝໍໄສ້ທາງຝ່າຍຊາຍເຮົາ ແລ້ວກໍທາງໃຕ້ຫັ້ນ ເພຕາໂລພາດບາຫັ້ນແມ່ນໝໍໄສ້ທາງຝ່າຍຍິງເຮົາເດີ ເອັຟຊີທຸກຄົນເດີ. ເນຍ ເມຍກໍສາມຄືກັນລະບໍ່? ສາມຄືດຽວ. ເມຍກໍສາມ. ເລົ່ານີ້ນະ ໃຫ້ລາວນະ ລາວດູ ກຳລັງປ້ອນໄຂ່ພີ່ນ້ອງ ປ້ອນໄຂ່ອັນໃພ້ ແລ້ວກໍປ້ອນໄຂ່ເຂີຍ ຮີດຄອງປະເພນີບ້ານບ່າວແອໃນມື້ນີ້ ເອັຟຊີທຸກຄົນເອີຍ. ເວລາຈົບຊຸດເຂົ້າຂອງຂວັນແລ້ວ ແລ້ວກໍຈະໄດ້ມາປ້ອນໄຂ່ອີກ. ນີ້ໝໍໄສ້ໄດ້ເປັນຜູ້ປ້ອນໄຂ່ກັບພີ່ນ້ອງເອີຍ. ບໍ່ນຳແພງແລ້ວນີ້. ເອົາແມ່ ອັນນີ້ໂຮມ ເບິ່ງ ເບິ່ງ ເອົານ້ຳໃຫ້ເພິ່ນແມ່ ເອົານ້ຳໃຫ້ເພິ່ນແມ່. ໝໍໄສ້ເພິ່ນຫັ້ນ ຍັງຄໍໝໍໄສ້ແຫ້ງດ້ານໃດ. ເອົາກິນ ຖືວ່າແລ້ວທົ່ວແລ້ວ ເອັຟຊີທຸກຄົນເອີຍ. ບາດນີ້ກໍໄດ້ຊາອີກ ຊາ ຈົບບາດນີ້ ຍັງແຕ່ລໍຖ້າພາເຂົ້າມາບາດນີ້. ຖືວ່າວຽກງານໂຕນີ້ຖືວ່າສຳເລັດເສັດສິ້ນໄປ ຈົບໄປແລ້ວບາດນີ້. ນີ້ແຫຼະ ໃຫ້ເອັຟຊີເຫັນນຳເປັນຂັ້ນເປັນຕອນ ບ່າວແອກໍດີ ໃຫ້ເອັຟຊີຕິດຕາມໄປເບິ່ງນຳກັນເດີ ເອັຟຊີທຸກຄົນເດີ. ນີ້ແຫຼະ ງານດອງທີ່ຢູ່ບ້ານນາຄຳໃຕ້ເຮົາ ຮີດຄອງສອງປະການ ກໍໄດ້ເຮັດແນວນີ້ພີ່ນ້ອງເອີຍ. ຕອນເພິ່ນສົມມາກັນເດີ ນີ້ເດີ ໃພ້ເຮົາສົມມາປູ່ຍ່າ ສົມປ້າສົມລຸງ ໃນໂຄດໃນວົງເພິ່ນນັ້ນແຫຼະ ຕ້ອງໄດ້ສົມມາໝົດພີ່ນ້ອງເອີຍ. ຮີດຄອງສອງປະການບ້ານບ່າວແອແນວນີ້ເດ້ພີ່ນ້ອງເອີຍ. ຕາມຮີດ 12 ຄອງ 14 ຮີດນີ້ຄອງຈຽງເດ້. ແມ່ນໆ ຜີກະດຶກກະບັນມາ ແມ່ນໆ ຜີລະລົດລະ ແມ່ນ. ຕ້ອງເຮົາໄດ້ນັບຖື. ມາໝົດແລ້ວບໍ່ຄົນເພິ່ນ? ສົມມາແລ້ວລະບໍ່? ຍ່ານີ້ຕ້ອງໄດ້ຊະນະແລ້ວ ອັນປູ່ເນາະ ປູ່ໄດ້ຊະນະແລ້ວ ຍ່ານີ້ໄດ້ສິນໄໝບໍ່? ຜ້າຫົ່ມໂຕໆເລີຍເນາະ. ຕອນນັ້ນສົມມາເດີ ຕອນນີ້ເດີພີ່ນ້ອງເດີ ກຳລັງສົມມາຢູ່ ໄປສົມມາ ສົມມາປ້າລຸງ ແລ້ວກະສົມມາປູ່ຍ່າເດີເຮີ້ຍ. ຢູ່ບ້ານເອຊີເຮົາກໍເຮັດຄືກັນຢູ່ບໍ່? ຢູ່ບ້ານບັກແອແນວນີ້ນະພີ່ນ້ອງເອີຍ ຜູ້ເປັນໄພ້ຕ້ອງໄດ້ສົມມາທັງປູ່ທັງຍ່າ ແລ້ວກະທັງປ້າທັງລຸງ. ບັດນີ້ກຳລັງຊິຮັບປະທານອາຫານ ເອັຟຊີທຸກຄົນເອີຍ ມາເດີ ເອັຟຊີທຸກຄົນເຮົາ ມາຮັບປະທານອາຫານນຳກັນ. ກຳລັງຊິລົງມືນີ້ແຫຼະນີ້ ມາຍ້ອນຄວາມຄິດຮອດຈອດເຖິງ ເອັຟຊີເຮົາໝົດທຸກຄົນ ມາຢູ່ມາກິນນຳກັນ. ຖືວ່າໄດ້ຮັບປະທານອາຫານແລ້ວ ທາງນ້ອງກໍຊິໄດ້ອຳລາພາຈາກກັນເມືອໄດ໋ພີ່ນ້ອງເອີຍ. ຖືວ່າຈົບໃນງານດອງມື້ນີ້ວ່າຊັ້ນຊະເນາະ. ຕອນນີ້ກຳລັງຮັບປະທານອາຫານ. ບັດນີ້ບ່າວເອນ້ອຍແກ້ວວິໄສຮັບປະທານອາຫານກ່ອນເດີ ເອັຟຊີທຸກຄົນເດີ.